ໃນລະຫວ່າງວັນທີ 11 ຫາວັນທີ 12 ພະຈິກ 2025 ນີ້, ຄະນະຜູ້ແທນກອງບັນຊາການທະຫານປ້ອງກັນຊາຍແດນກອງທັບປົດປ່ອຍປະຊາຊົນຈີນ ປະຈຳກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ, ເຊິ່ງນຳໂດຍສະຫາຍພັນເອກພິເສດ ຊາວ ຈື ຫົວໜ້າການເມືອງກອງບັນຊາການທະຫານປ້ອງກັນຊາຍແດນ ປະຈຳກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ ພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມແລກປ່ຽນສະພາບຕາມບໍລິເວນຊາຍແດນປະຈຳປີ 2025 ຢູ່ທີ່ກອງບັນຊາການທະຫານແຂວງຫຼວງນ້ຳທາ ກອງທັບປະຊາຊົນລາວເປັນເຈົ້າພາບ, ໂດຍໃຫ້ກຽດຕ້ອນຮັບຂອງສະຫາຍ ພົນຈັດຕະວາ ຫຸມພັນ ແກ້ວວັງລາດ ຫົວໜ້າການເມືອງກອງບັນຊາການທະຫານແຂວງຫຼວງນ້ຳທາ ພ້ອມດ້ວຍຄະນະ ຕ້ອນຮັບຢ່າງອົບອຸ່ນ. ກອງປະຊຸມແລກປ່ຽນສະພາບຕາມບໍລິເວນຊາຍແດນລະຫວ່າງກອງບັນຊາການທະຫານແຂວງຫຼວງນ້ຳທາ ກອງທັບປະຊາຊົນລາວ ກັບກອງບັນຊາການທະຫານຊາຍແດນກອງທັບປົດປ່ອຍປະຊາຊົນຈີນ ປະຈຳກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນໃນຄັ້ງນີ້, ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນການລາຍງານ ແຈ້ງສະພາບການຕ່າງໆ ລຽບຕາມຊາຍແດນໄລຍະໜຶ່ງປີຜ່ານມາ ໃນຂອບເຂດຊາຍແດນຂອງຕົນຮັບຜິດຊອບ, ພ້ອມທັງຕີລາຄາໝາກຜົນທີ່ດີຂອງການຮ່ວມມືຮອບດ້ານໃນການຄຸ້ມຄອງປ້ອງກັນຊາຍແດນ, ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພທາງດ້ານສັງຄົມ. ພ້ອມດຽວກັນນີ້, ທັງສອງຝ່າຍໄດ້ຄົ້ນຄວ້າຕີລາຄາຫາວິທີແກ້ໄຂ, ເພີ່ມທະວີການແລກປ່ຽນບົດຮຽນ, ປະສານສົມທົບແລກປ່ຽນຂໍ້ມູນຂ່າວສານ, ຜັນຂະຫຍາຍການຮ່ວມມືພ້ອມກັນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ພ້ອມກັນສືບຕໍ່ເສີມຂະຫຍາຍມູນເຊື້ອສາຍພົວພັນຄວາມສາມັກຄີມິດຕະພາບ, ຖານບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ການພົວພັນທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືຍຸດທະສາດຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ. ເວົ້າລວມ, ເວົ້າສະເພາະແມ່ນການພົວພັນຮ່ວມມືໃນຂົງເຂດວຽກງານການຄຸ້ມຄອງປ້ອງກັນຊາຍແດນ, ຫຼັກໝາຍຊາຍແດນລະຫວ່າງກອງບັນຊາການທະຫານແຂວງຫຼວງນ້ຳທາ ກອງທັບປະຊາຊົນລາວ ກັບກອງບັນຊາການທະຫານປ້ອງກັນຊາຍແດນ ກອງທັບປົດປ່ອຍປະຊາຊົນຈີນ ປະຈຳກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ. ເອົາໃຈໃສ່ເຄື່ອນໄຫວກວດກາ, ປົກປັກຮັກສາເສັ້ນຊາຍແດນ, ຫຼັກໝາຍຊາຍແດນແຫ່ງຊາດ, ສົ່ງເສີມສັນຕິພາບ, ສະຖຽນລະພາບ, ສ້າງຄວາມເຊື່ອໝັ້ນເຊິ່ງກັນແລະກັນ, ເຮັດໃຫ້ຊາຍແດນແຫ່ງຊາດລາວ-ຈີນ, ຈີນ-ລາວ ໃຫ້ມີຄວາມໝັ້ນຄົງຕະຫຼອດໄປ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກຊ່ວຍຈຳລະຫວ່າງກອງບັນຊາການທະຫານແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກອງບັນຊາການທະຫານປ້ອງກັນຊາຍແດນ ປະຈຳກິ່ງແຂວງສິບສອງພັນນາ ສາທາລະນະລັດປະຊາຊົນຈີນ. ພ້ອມນີ້ຄະນະຜູ້ແທນທັງສອງຝ່າຍຍັງໄດ້ມອບຂອງຂວັນທີ່ລະນຶກໃຫ້ເຊິ່ງກັນແລະກັນຕື່ມອີກ.